ນ ເຊິ່ງໄດ້ຮັບການອຸປະຖຳຈາກສູນຮອນດ້າການສຳພັນ ແລະ ສູນຮອນດ້າຫຼວງພະບາງ ທີ່ວ່າໄດ້ໃຫ້ການຊຸກຍູ້ລາງວັນໃຫ້ແກ່ນາງສັງຂານປະຈຳປີນີ້ ແລະກໍພ້ອມດ້ວຍເງິນສົດຈຳນວນໜຶ່ງເນາະ ທີ່ຈະໄດ້ມອບໃຫ້ນາງສາວງາມຂອງພວກເຮົາ. ບັນດາທ່ານທີ່ວ່າໄດ້ຮ່ວມຊົມຮ່ວມເຊຍຢູ່ໃນຂະນະນີ້ ຈະໄດ້ຮູ້ນຳກັນແລ້ວວ່າໃນປີນີ້ ປີ ພ.ສ. 2559 ຄ.ສ. 2016 ຈະແມ່ນນາງສາວງາມຄົນໃດໃນຈຳນວນ 29 ນາງສາວ ທີ່ຈະໄດ້ເປັນນາງສັງຂານ ເປັນຕົວແທນໃຫ້ແກ່ລູກສາວຂອງພະຍາກະບິນລະພົມທັງເຈັດ ແລະ ໜຶ່ງໃນນັ້ນໄດ້ຊົງປະທັບດອກຈຳປາ ອາພອນໄປດ້ວຍແກ້ວໄພທູນ ມືຂວາຖືເຫຼັກແຫຼມ ມືຊ້າຍຖືໄມ້ເທົ້າ ສະເດັດນອນມືນຕາມາເທິງຫຼັງຄັນທະພະ ຫຼືວ່າລົວເປັນພາຫະນະ. ສຳລັບໃນງານບຸນສົງການຂອງພວກເຮົາແມ່ນໄດ້ເລີ່ມເຄື່ອນໄຫວ ຫຼືວ່າເລີ່ມໃຫ້ກັບທຸກທ່ານໄດ້ຮ່ວມກິດຈະກຳຕັ້ງແຕ່ມື້ວັນທີ 9 ຈົນ ໝາຍເລກ 5 ນາງສາວ ຂໍເຊີນນາງສາວງາມໝາຍເລກ 21 ກ້າວຂຶ້ນສູ່ເວທີ. ເສັ້ນທາງຂອງການກ້າວເຂົ້າສູ່ການປະກວດ ໄດ້ຮັບການອຸປະຖຳຈາກ ຂໍເຊີນນາງສາວງາມໝາຍເລກ 19 ກ້າວຂຶ້ນສູ່ ປະກວດ ໄດ້ຮັບການອຸປະຖຳຈາກທະນາຄານແຫ່ງ ສປປ ລາວ ປະຈຳພາກເໜືອ ທີ່ແຂວງຫຼວງພະບາງ. ຂໍເຊີນທ່ານພະວົງ ກ້າວຂຶ້ນສູ່ເວທີ.